1 ປີຜ່ານມາ, ສະມາຄົມເພື່ອພັດທະນາແມ່ຍິງ ແລະ ສຶກສາກົດໝາຍ ໄດ້ຊ່ວຍເຫຼືອຜູ້ຖືກເຄາະຮ້າຍ ໂດຍການໃຫ້ຄຳປຶກສາມີ 42 ເລື່ອງ. ກອງປະຊຸມສະຫຼຸບໂຄງການສ້າງຄວາມເຂັ້ມແຂງດ້ານສຸຂະພາບ ແລະ ການປົກປ້ອງທາງດ້ານກົດໝາຍໃຫ້ແກ່ແມ່ຍິງ ໄດ້ຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ ໃນວັນທີ 20 ມິຖຸນາ 2025 ພາຍໃຕ້ການເປັນປະທານຂອງທ່ານນາງ ວິໄລພອນ ແກ້ວໂພໄຊ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ແລະ ທ່ານນາງ ອິນທະນາ ບຸບຜາສະຫວັນ ຜູ້ອຳນວຍການສະມາຄົມເພື່ອພັດທະນາແມ່ຍິງ ແລະ ສຶກສາກົດໝາຍ. ສຳລັບສະມາຄົມເພື່ອພັດທະນາແມ່ຍິງ ແລະ ສຶກສາກົດໝາຍ ແມ່ນອົງການຈັດຕັ້ງທາງສັງຄົມທີ່ບໍ່ຫວັງຜົນກຳໄລ, ໂດຍໄດ້ຮັບອະນຸຍາດສ້າງຕັ້ງຈາກກະຊວງພາຍໃນໃນປີ 2012 ແລະ ມີຈຸດມຸ່ງໝາຍສົ່ງເສີມຄວາມສະເໝີພາບຍິງຊາຍ, ສິດທິແມ່ຍິງ ແລະ ເຜີຍແຜ່ກົດໝາຍທີ່ພົວພັນກັບແມ່ຍິງ, ຕ້ານການໃຊ້ຄວາມຮຸນແຮງຕໍ່ກັບແມ່ຍິງ ແລະ ເດັກນ້ອຍ, ຕ້ານການຄ້າມະນຸດ, ການເຄື່ອນຍ້າຍແຮງງານທີ່ປອດໄພ ແລະ ສົ່ງເສີມໃຫ້ແມ່ຍິງເຂົ້າເຖິງຂະບວນການຍຸຕິທຳໃນລາວ. ສະເພາະການດຳເນີນໂຄງການສ້າງຄວາມເຂັ້ມແຂງທາງດ້ານສຸຂະພາບ ແລະ ປົກປ້ອງທາງດ້ານກົດໝາຍໃຫ້ແກ່ແມ່ຍິງໃນໄລຍະ 1 ປີ, ນັບແຕ່ເດືອນພຶດສະພາ 2024 ເຖິງເດືອນມິຖຸນາ 2025. ກິດຈະກຳໄລຍະທີ 1 ໄດ້ສະແດງໃຫ້ເຫັນເຖິງຜົນສຳເລັດຄື ໄດ້ຊ່ວຍເຫຼືອຜູ້ຖືກເຄາະຮ້າຍຢ່າງແທ້ຈິງ, ໂດຍໃຫ້ຄຳປຶກສາ 1 ປີມີ 42 ເລື່ອງ, ມີ 21 ຄະດີ. ສະມາຄົມໄດ້ຮັບການເປັນຜູ້ຕາງໜ້າທາງດ້ານກົດໝາຍ ແລະ ໄດ້ຮັບການຕິດຕາມຢ່າງເປັນປະຈຳ ໂດຍມີທີມງານທະນາຍຄວາມ. ໂຄງການນີ້ໄດ້ເປັນຈຸດໃຈກາງໃນການແລກປ່ຽນຄວາມຮູ້ ແລະ ປະສົບການເຮັດວຽກກັບຜູ້ຖືກເຄາະຮ້າຍໃນຂະແໜງຍຸຕິທຳ ແລະ ສາທາລະນະສຸກ, ໃຫ້ຄວາມຮູ້ແກ່ຜູ້ບັງຄັບໃຊ້ກົດໝາຍ ແລະ ພະນັກງານແພດໝໍບາງພາກສ່ວນ ກ່ຽວກັບວຽກງານການປະສານງານ, ການໃຫ້ຄຳປຶກສາຊ່ວຍເຫຼືອຜູ້ຖືກເຄາະຮ້າຍ, ການສອບຖາມປະຫວັດ, ເກັບກຳຂໍ້ມູນ, ການວາງແຜນກວດກາສຸຂະພາບກາຍ ແລະ ຈິດໃຈຂອງຜູ້ເຄາະຮ້າຍ, ການສົ່ງຕໍ່ຜູ້ຖືກເຄາະຮ້າຍ ແລະ ຮ່ວມມືຂອງແຕ່ລະພາກສ່ວນ, ໂດຍອີງໃສ່ 3 SOP ສາທາ, ຍຸຕິທຳ ແລະ ສັງຄົມ, ເພື່ອເຮັດໃຫ້ການປະຕິບັດໂຄງການໃນໄລຍະຕໍ່ໄປມີປະສິດທິພາບ. ທາງສະມາຄົມຈຶ່ງໄດ້ສືບຕໍ່ຮ່ວມມືກັບຄູ່ຮ່ວມງານທັງພາກລັດທຸກພາກສ່ວນ ແລະ ເປົ້າໝາຍໃນສາມເມືອງຄື ເມືອງໄຊທານີ, ເມືອງໄຊເສດຖາ ແລະ ເມືອງສັງທອງ ເພື່ອຊ່ວຍກັນປະຕິບັດໃຫ້ບັນລຸເປົ້າໝາຍຂອງໂຄງການ.